ສະບາຍດີ. ສະບາຍດີ. ເອົາ ເຮົາຊິມາເບິ່ງເນາະ ເຮົາຊິມາສ້າງຖານຂໍ້ມູນເນາະ. ເຮົາຊິເຮັດແນວນີ້ແມ່ນ ສົມມຸດວ່າເຮົາເຮັດກອງທຶນໝູ່ບ້ານເນາະ ສົມມຸດເນາະ ກ່ຽວກັບການເຮັດເງິນກູ້ເນາະ ເຮົາຊິມາຂຽນຕັ້ງລະບົບບັນຊີແນວໃດເນາະ. ບັດນີ້ເຮົາຕ້ອງມີຜັງບັນຊີເດ້ເນາະ ເພື່ອການກວດກາຕິດຕາມເດ້ເນາະ ວ່າເວລາລູກຄ້າມາກູ້ເຮົາເນາະ ເຮົາເຮັດກອງທຶນເນາະ ມາກູ້ ແລ້ວກະເຮົາຕ້ອງສ້າງບັນຊີເນາະ ກູ້ເຮົາໄປວັນທີເທົ່າໃດ ເດືອນໃດເນາະ ໂດຍເຮົາມີຂໍ້ມູນຂອງລູກຄ້າເນາະ ຢູ່ນີ້ເນາະ. ມັນຈະກູ້ເປັນລາຍວັນລາຍເດືອນເນາະ ເຮົາຊິເຮັດເປັນສອງກະແສຢູ່ໃນ Data ດຽວເນາະ ໃນຂໍ້ມູນດຽວ ໃນໂປຣແກຣມບັນຊີເຮົາຈະຂຽນລວບໂລດເນາະ ເຮົາຈະບໍ່ແຍກວ່າລາຍວັນແຍກໄປອັນໜຶ່ງ ລາຍເດືອນແຍກໄປອັນໜຶ່ງເນາະ ເຮົາຈະຂຽນໃສ່ບ່ອນດຽວນີ້ເລີຍ. ແລະ ຈຸດປະສົງທີ່ວ່າເຮັດແນວນີ້ເນາະ ກັບໜຶ່ງ ກໍເພື່ອອັນນັ້ນແຫຼະ ເຂົາເອີ້ນວ່າແກ້ໄຂເນາະ ຄືຕະຫຼາດເປົ້າໝາຍເຮົາຊິປ່ອຍນີ້ ມັນຕ້ອງແມ່ນພະນັກງານເນາະ ແມ່ຄ້າສາວຂາຍແມ່ນຫຍັງຫັ້ນແຫຼະເນາະ ຜູ້ທີ່ມີຫຼັກແຫຼ່ງຫັ້ນແຫຼະ ມີຫຼັກແຫຼ່ງ ມີພື້ນຖານເນາະ. ເປົ້າໝາຍທີ່ເຮົາ ສົມມຸດເຮົາເຮັດປ່ອຍກູ້ເນາະ ສົມມຸດປ່ອຍກູ້ ເຮັດເປັນກອງທຶນໝູ່ບ້ານຈັ່ງຊີ້ເນາະ ຕ້ອງຄົນມີວຽກເຮັດງານທຳເນາະ ຄວາມສ່ຽງເຮົາມັນຈະຕ່ຳເນາະ ເພື່ອວ່າການເກັບຄືນໃຫ້ມັນຈຶ່ງຊິບໍ່ມີຄວາມສ່ຽງສູງຫຼາຍເນາະ. ເຮົາປ່ອຍໄປແນວໃດກໍໜຶ່ງ ແກ້ໄຂສະພາບຄ່ອງໃນຊ່ວງເວລາໃດໜຶ່ງໃຫ້ເຂົາຫັ້ນແຫຼະເນາະ ຄວາມໝາຍວ່າ ສົມມຸດເຂົາຄ້າຂາຍ ສ່ວນຫຼາຍແມ່ຄ້າສາວຂາຍເຂົາຈະບໍ່ເອົາເປັນລາຍເດືອນເນາະ ເຂົາຈະເຮັດເປັນກະແສລາຍວັນເນາະ ອາດຈະເກັບເປັນມື້ຈັ່ງຊີ້ເນາະ ໂດຍດອກເບ້ຍກໍຕາມກົດໝາຍເພິ່ນກຳນົດຫັ້ນແຫຼະເນາະ ເພິ່ນກຳນົດເນາະ. ເຮົາກໍຊິມາຂຽນລະບົບບັນຊີໃຫ້ມັນມີການຕິດຕາມເນາະ ອັນສິ່ງທີ່ເຮົາບໍ່ປ່ອຍກູ້ກໍຄືບໍ່ປ່ອຍກູ້ໃຫ້ຄົນບໍ່ມີວຽກເຮັດງານທຳເນາະ ຫຼິ້ນການພະນັນຈັ່ງຊີ້ ເປັນຄົນບໍ່ມີຫຼັກແຫຼ່ງມີຫຍັງເນາະ ບໍ່ໄດ້ທຳມາຫາກິນ ເຮົາກໍບໍ່ປ່ອຍເລີຍເນາະ ຄວາມສ່ຽງມັນຈະສູງເນາະ ແນວນັ້ນເນາະ ມັນຈະເກັບຄືນຍາກເນາະ. ແລະ ກຸ່ມເປົ້າໝາຍເຮົາກໍຊິແມ່ນຜູ້ຍິງເນາະ ເປັນຜູ້ຍິງ ເພາະວ່າຜູ້ຍິງຈະມີຄວາມຈິງໃຈຫຼາຍກວ່າເນາະ ຄັນຊິເວົ້າເນາະ ມັນຕາມສັນຊາດຕະຍານຂອງຄົນຫັ້ນນະ ຜູ້ຍິງຄວາມຮັບຜິດຊອບເຂົາຈະສູງທີ່ສຸດເນາະ. ສະນັ້ນເມື່ອເຮົາຊິເຮັດປ່ອຍແນວນັ້ນແຫຼະ ເຮົາຕ້ອງມີບັນຊີຕິດຕາມເນາະ ຕິດຕາມແຫຼະວ່າປ່ອຍໄປແລ້ວ ເຮົາຊິທວງແນວໃດ ມັນສົມມຸດລູກຄ້າມັນມີຫຼາຍເປັນຮ້ອຍ ເປັນເທົ່າໃດເນາະ 100 200 300 ເປັນພັນ ເປັນຫຍັງກະຢ່າເນາະ ມັນກໍຕ້ອງມີລະບົບບັນຊີເນາະ ເຮົາມາເປີດ ເຮົາກໍເບິ່ງແລ້ວເຮົາກໍຊິ ເວລາລູກຄ້າມາຖອກແລ້ວຍັງຄ້າງແນວໃດ ຮອດວັນທີເທົ່າໃດເຂົາຈຶ່ງຊິຊຳລະເຮົາຕື່ມ ແນວນັ້ນແນວນີ້ເນາະ ເຮົາຈຶ່ງມາຂຽນເປັນລະບົບໃຫ້ມັນບອກເຮົາເລີຍເນາະ ງ່າຍໆ ແບບບໍ່ເຮັດໂດຍມືເນາະ ບັນທຶກແບບນັ້ນນະ ມັນຍາກເນາະ ອັນນີ້ເຮົາພຽງແຕ່ຄລິກເອົາແລ້ວກໍແລ້ວ ມາກວດເບິ່ງເນາະ. ໃນນີ້ເຮົາກໍມີຂໍ້ມູນລູກຄ້າກູ້ແຫຼະເນາະ ມີປະຫວັດເຂົາຫັ້ນແຫຼະ ບ້ານເມືອງແມ່ນຫຍັງກໍໃສ່ໄປເນາະ ບ່ອນທຳງານ ບ່ອນເຮັດວຽກ ຄ້າຂາຍຫຍັງກໍໃສ່ໄປ ເບີໂທກໍໃສ່ ເຮົາເຮັດຕົວຢ່າງໃຫ້ເບິ່ງຊື່ໆນີ້ເນາະ ໃສ່ມັນຄົບເນາະ ເວລາເຮົາ ສົມມຸດລູກຄ້າມາໃນນີ້ເນາະ ເວລາລູກຄ້າກູ້ໄປແລ້ວ ເຮົາຕ້ອງມີຫຍັງໃຫ້ເຂົາເນາະ ເຮົາກໍຕ້ອງມີຕາລາງຊຳລະເງິນກູ້ເນາະ ຢູ່ໃນນີ້ເຮົາຊິຂຽນໄວ້ເນາະ ພ້ອມເຮົາໃສ່ ຄັນ QR code ເວລາຮອດມື້ອອກມາ ຮອດຕາລາງກໍສົ່ງໃຫ້ເຂົາເນາະ ກູ້ວັນທີເທົ່ານີ້ ເຈົ້າຕ້ອງຊຳລະຕາມວັນທີເທົ່ານີ້ເທົ່ານີ້ ທີ່ເຮັດໃຫ້ເຂົາຫັ້ນນະເນາະ. ຮອດມື້ມາແລ້ວກໍ ເຂົາກໍໂອນເຂົ້າບັນຊີ ສົມມຸດວ່າເຮົາກໍມາກວດ ກໍມາປົດໜີ້ໃຫ້ເຂົາຢູ່ນີ້ເນາະ ປົດໜີ້ຢູ່ນີ້ເນາະ. ສົມມຸດເຮົາເຮັດອັນນ່າ ເຮົາຊິເລີ່ມເລກລຳດັບເນາະ. ເຮົາຊິໃສ່ໂລ A1 ເນາະ. ເວລານີ້ນີ້ ໜຶ່ງນີ້ເນາະ ກູ້ຢືມລາຍຊື່ຜູ້ນີ້ຈະແລ່ນເຂົ້າມາຕາລາງເຮົາໂລດເນາະ ເນາະ. ຕົວນີ້ເຮົາຊິທໍ່ກັບຕົວນີ້ເນາະ. ອັນນັ້ນເຮົາພິມເອົາເດ້ເນາະ ເຫັນບໍ່? ຕາລາງມັນຈະແລ່ນມາໂລດເນາະ ວ່າເຈົ້າກູ້ຂ້ອຍເທົ່າໃດ ເປັນກະແສຫຍັງລາຍເດືອນເນາະ. ຄັນລາຍເດືອນເຮົາຈະພິມເອົາຕົວນີ້ເນາະ 10 ງວດເນາະ ໄລຍະເຂົາ 10 ງວດເດ້ເນາະ. ອັນນີ້ມັນເປັນລາຍວັນເນາະ ເຮົາເຮັດຢູ່ໃນບ່ອນດຽວກັນເດ້ເນາະ ນະ. ສົມມຸດເຮົາດຶງລົງມາເນາະ A2 ຕາລາງເຮົາມັນກໍຊິໄລ່ຕົວທີສອງມາເນາະ M2 ເນາະ 30 ງວດ ເຫັນບໍ່? ມັນກໍຊິຍືດຫົດໄດ້ເນາະ ເປັນຫຍັງລາຍເດືອນ ສົມມຸດວ່າເນາະ. ອັນນີ້ມັນມີແຕ່ 20 ເນາະ ເຮົາກໍດຶງມາຮອດ ສົມມຸດມີ 30 ເນາະ ເຮົາກໍດຶງໄປໄວ້ໂລດເນາະ ນະ 30 ງວດເນາະ. ເຮົາກໍພິມນີ້ໃຫ້ເຂົາເນາະ. ສົມມຸດມີລູກຄ້າມາອີກເນາະ ສາມ ເຮົາກໍພິມໄປເລື້ອຍໆເນາະ ຕາລາງເຮົາມັນຈະລິງໃຫ້ເລີຍເນາະ ເປັນ 30 ງວດ ເຫັນບໍ່? ມັນກໍຍືດຫົດໄດ້ເນາະ 10 ງວດເນາະ. ມາສີ່ກໍຫ້າເນາະ ມັນກໍແລ່ນຫາເອົາເລີຍເນາະ ນະ 10 ງວດກໍ 10 ເນາະ. ສະນັ້ນມັນຈະສະດວກສະບາຍເນາະ ດີກວ່າທີ່ເຮົາຊິເຮັດແບບບໍ່ເປັນລະບົບ ບໍ່ໃຫ້ມັນລິງກັນນະເນາະ. ຄັນບໍ່ລິງແລ້ວມັນຫຍຸ້ງ ມັນຍາກໃນການຕິດຕາມກວດກາ ບັນຊົມບັນຊີເຮັດວຽກມັນກໍຍາກເນາະ ດົນ ໃຊ້ເວລາດົນເນາະ. ຄັນເປັນລະບົບແນວນີ້ ເປັນໂປຣແກຣມຫັ້ນແຫຼະ ເຮົາຂຽນເນາະ ມັນກໍຊິງ່າຍເຮົາເນາະ ເວລາເຮົາເຮັດຫັ້ນນະເນາະ. ຮອດຫັ້ນມາປັບ ສົມມຸດລູກຄ້າເຮົາມີຈັກຄົນເນາະ ເຮົາເບິ້ນລົງໄປເລີຍເນາະ ສູງສຸດ 58 ເນາະ 58 ຕາລາງເຮົາມັນກໍລິງມາ 58 ໂລດເນາະ ເຫັນບໍ່? ຕົວນີ້ເຮົາໃສ່ສູດເນາະ ຟັງຊັນໄລ່ເອົາເນາະ ໃຫ້ມັນລິງຕົວເລກ ມັນຣັນນຳເບີເນາະ. ມັນເປັນລາຍເດືອນເນາະ 58 ມັນຖືກຢູ່ຫ້າງວດ ມັນກໍແລ່ນຫາຫ້າງວດ ເຮົາກໍພິມໃຫ້ເຂົາເນາະ ຊື່ຫຍັງມັນກໍອອກເນາະ ເນມ 58 M56 ສົມມຸດເຮົາໃສ່ M ແມ່ນມັນ ແມ່ນເດືອນເນາະ ລະຫັດເນາະ ລະຫັດເນາະ ມັນກໍມີລະຫັດ ເຮົາຊິເສີດແບບລະຫັດ ແບບຊື່ເນາະ ກະແສເງິນມັນກໍບອກເນາະ ກູ້ເທົ່າໃດເຮົາກໍເບິ່ງເລີຍ. ບັດນີ້ເຮົາມາເບິ່ງປົດໜີ້ເນາະ ປົດໜີ້ເຮົາ ເຮົາຊິສົ່ງໄປ ສົມມຸດວ່າມັນມີດາຕາເບສຢູ່ນີ້ເນາະ ເຫັນບໍ່? ເຮົາລຶບຕົວນີ້ຖິ້ມກ່ອນນະ. ຢູ່ໃນນີ້ດາຕາເບສ ເຮົາຊິສົ່ງຈາກຕົວນີ້ແຫຼະໄປເນາະ ໄປເຂົ້າດາຕ້າ ເອີ້ນດາຕາເບສ ຖານຂໍ້ມູນເຮົາເນາະ ເຮົາຊິມາສັງລວມເອົາຢູ່ນີ້ເບິດ ບັນຊີສັງລວມເຮົານີ້ ເຮົາກໍດຶງມາໝົດເລີຍເນາະ ດຶງຂໍ້ມູນມັນຈະແລ່ນມາໝົດເນາະ ກູ້ ຕົ້ນທຶນ ແລະ ດອກເບ້ຍທີ່ເຮົາເກັບຄືນໄດ້ຫັ້ນນະເນາະ ມັນຍັງບໍ່ມີເນາະ ເຂົາບໍ່ທັນໄດ້ໃຊ້ໜີ້ເຮົາ ສົມມຸດວ່າເນາະ ແລ້ວຈ່າຍເປັນເງິນຫຍັງ ເງິນສົດ ເງິນໂອນເນາະ ມັນກໍຊິບອກເນາະ ໄລຍະຈັກງວດແຕ່ລະຄົນເນາະ 10 ງວດ ກູ້ວັນທີເທົ່າໃດ ມັນກໍຊິບອກຢູ່ສັງລວມເຮົາໝົດເນາະ ເນາະ. ຖ້າຫາກວ່າຕົວໃດວັນທີມັນບໍ່ຖືກນະ ມັນຊິບອກເນາະ ການແຈ້ງເຕືອນເຮົາມັນຈະບອກເລີຍວ່າຄ້າງຈັກງວດຈັກງວດເນາະ. ອັນນີ້ແຫຼະເຮົາຊິຂຽນໃຫ້ເບິ່ງເນາະ ຕົວນີ້ເຮົາໃສ່ປະຕິທິນໄລ່ເນາະ ໃສ່ປະຕິທິນໄລ່ ໂດຍມີຟັງຊັນພິເສດເນາະ ໄລ່ ມັນຈະເດ້ງໃຫ້ເຮົາເລີຍເນາະ ປະຕິທິນທີ່ປະຈຳວັນ ແລ້ວມັນຈະແລ່ນຂຶ້ນເລື້ອຍໆເນາະ. ມື້ນີ້ທີ 11 ເນາະ ຄືມື້ນີ້ເນາະ ມື້ອື່ນກໍ 12 ເນາະ. ນີ້ແຫຼະເຂົາກູ້ ສົມມຸດລາຍເດືອນເນາະ ວັນທີ 5 ເດືອນ 2 ມັນຕ້ອງຈ່າຍ ເຂົາຕ້ອງຊຳລະເຮົາວັນທີ 5 ເດືອນ 3 ເນາະ ຂອງ 2026 ອັນນີ້ມັນປະຕິທິນມັນກໍບອກເນາະ ວັນໝົດອາຍຸ ໝົດກຳນົດຕາມສັນຍາ ມັນກໍບອກອີກເນາະ. ເຮົາກໍຊິບອກ ຫຼັງຈາກນັ້ນເຮົາກໍຊິມີການສະຫຼຸບແຕ່ລະເດືອນເນາະ ເງິນມັນກໍບໍ່ທັນເຂົ້າມາເນາະ ຍ້ອນຫຍັງ? ຍ້ອນເຮົາບໍ່ທັນໄດ້ປົດໜີ້ເນາະ. ກໍລະນີນີ້ເຮົາຊິຂຽນປົດໜີ້ເນາະ ຕົວນີ້ເຮົາຊິຕາລາງ ຕົວນີ້ເຮົາຊິເຮັດຕາລາງທວງໜີ້ເນາະ. ຕາລາງທວງໜີ້ ເຮົາຊິດຶງໄດ້ແນວໃດ? ດຶງແຕ່ພວກຕິດໜີ້ອອກມາໄວ້ນີ້ເນາະ ເພື່ອເຮົາຊິປົດໜີ້ໃຫ້ເຂົາເດ້ເນາະ. ຜູ້ໃດຄ້າງເຮົາແລ້ວເຮົາກໍທວງແລ້ວເນາະ. ເຮົາຊິເອົາຢູ່ສັງລວມເນາະ ເຮົາຊິດຶງເອົາຄ່າຕົວນ້ອຍກົນສູນເນາະ ເນາະ ເຮົາຊິດຶງ ເຮົາຊິຂຽນ if ເນາະ ຫ້ອງນີ້ນະເນາະ ເທົ່າກັບ if ເນາະ ຕົວນີ້ມັນນ້ອຍກວ່າສູນເນາະ ໃຫ້ມັນນັບໃຫ້ເຮົາເນາະ ວ່າມີຈັກໂຕເນາະ. ໜຶ່ງກໍໄດ້ໜຶ່ງເນາະ A1 ໄດ້ໜຶ່ງເນາະ ມີໜຶ່ງໂຕ ເຮົາເບິ່ນໄປເລີຍເນາະ ເຫັນບໍ່? ໂຕໃດບໍ່ແມ່ນມັນກໍຊິ false ໃຫ້ເຮົາເນາະ ອັນນັ້ນບໍ່ແມ່ນ ຈັ່ງຊີ້ເນາະ ມັນກໍຊິ false false ໃຫ້ເຮົາ. ບັດນີ້ເຮົາໄດ້ແນວນີ້ແລ້ວເນາະ ສະນັ້ນເຮົາຊິເຮັດໄດ້ແນວໃດເນາະ ວ່າມັນມີຈັກໂຕຢູ່ໃນນີ້ເນາະ ຈັກຄົນຢູ່ໃນນີ້ເນາະ. ເອົາມາແຕ່ຕາລາງພົດນີ້ ໂຕນີ້ສູດເນາະ ສູດເກົ່າເນາະ. ດຽວນີ້ເຮົາຊິເຂົ້າເນາະ ວ່າມີຈັກໂຕ ເຮົາຊິດຶງພວກນ້ອຍກວ່າສູນອອກມາເນາະ ດຶງອອກມາ ເຮົາຊິດຶງເອົາໂຕນີ້ເນາະ ເຮົາຊິເອົາໝົດນີ້ກໍໄດ້ເນາະ ແລ້ວເຮົາລັອກຄອນລັມໄວ້ ບໍ່ລັອກກໍໄດ້ ມີ 54 ລາຍການເນາະ. ໂຕນີ້ເດ້ ເຮົາຊິຂຽນລົງໄປ 54 ຈົນດຶງມັນໄປຈົນຮອດ 54 ເນາະ ເຮົາຊິໃສ່ເອົາ if ຖ້າໂຣ A1 ນະ ໂຕເຮົານັບໄດ້ແລ້ວເນາະ A1 ໃຫຍ່ກ່ອນ ໃຫຍ່ກວ່າໂຕນີ້ເນາະ ໂຕນີ້ລະລັອກ ກົດ F4 ໄວ້ ໃຫ້ມັນເປັນວ່າງໄປເນາະ ຄັນບໍ່ແມ່ນກໍໃຫ້ມັນນັບໄປເລີຍ ມີເທົ່າໃດກໍນັບເທົ່ານັ້ນເນາະ. ມັນບອກອັດວົງເລັບ ບໍ່ອັດບໍ່ເນາະ ເຮົາກໍໄລ່ໄປເລີຍເນາະ ຮອດ 54 ພຸ້ນແຫຼະ ສົມມຸດວ່າ ດຶງໄປເລີຍກໍໄດ້ເນາະ ໃຫ້ມັນກາຍ 54 ໄປເນາະ ກໍບໍ່ມີບັນຫາເນາະ ດຶງໄປໄວ້ເລີຍເນາະ. ເວລາມີລູກຄ້າເພີ່ມນີ້ ມັນກໍລິງມາໃຫ້ເຮົາເອງເນາະ. ໂຕນີ້ ສ່ວນມັນລະ ເຮົາກໍຂຽນອັນນີ້ແຫຼະ ໂຕນີ້ເຮົາກໍຊິສະໝອຍນັບເອົາແຫຼະເນາະ ເອົາແຕ່ນ້ອຍຫາໃຫຍ່ເນາະ ສະໝໍເນາະ ສະໝໍ ສະໝໍໂຕໃດ ໂຕນີ້ເນາະ ມັນຊິຢູ່ລຳດັບທີເທົ່າໃດເນາະ ເອີ້ນອັນດັບເນາະ ອັນດັບ ເອົາກັນ 10 ມັນຈ້ຳສຸດຂອງ Excel ເນາະ 4 8 5 7 6 ສະໝໍໃສ່ກັບໂຕໃດ ໂຕນີ້ເນາະ ໂຕນີ້ເຮົາແຫຼະເນາະ ເຮົາດຶງມາເລີຍເດ້ເນາະ ໂຕນີ້ຖ້າວ່າມັນກາຍໄປນະເນາະ ມັນຊິເປັນ sub value ເນາະ ສະນັ້ນເຮົາບໍ່ຢາກໃຫ້ມັນມີເນາະ ມັນຄຳນວນບໍ່ໄດ້ເດ້ເນາະ sub value ມັນບໍ່ມີຂໍ້ມູນ ເອີ້ນຂໍ້ມູນ error ເຮົາເອົາ if ເຂົ້າໄປ if ໄປຊອຍ ໂຕນີ້ເທົ່າກັບວ່າງ ໃຫ້ມັນວ່າງ ບໍ່ລົງເລັບເນາະ ນະ. ສະນັ້ນແຫຼະ ເຮົາເຮັດແນວນີ້ ໂປຣແກຣມເຮົາມັນຈະບໍ່ຜິດເນາະ ບໍ່ມີການຜິດພາດເນາະ. ລະຫັດນີ້ ເຮົາຊິດຶງເອົາລະຫັດ ເອົາຊື່ ເອົາກະແສເງິນກູ້ ແລະ ຈຳນວນຄ້າງເນາະ. ເຮົາກໍສາມາດໃສ່ VLOOKUP ໄດ້ເນາະ ຫຼືວ່າຢາກໃສ່ Match ໃສ່ XLOOKUP ກໍໄດ້ເນາະ VLOOKUP ຕົວນີ້ເນາະ. ເຮົາຊິດຶງສູດ ກົດ F4 ສາມເທື່ອ LOOKUP ຢູ່ໃສ ຢູ່ນີ້ເນາະ ຢູ່ນີ້ເນາະ ເນາະ ເອົາຕົວນີ້ໄປເນາະ ຈົນສຸດຮອດພີ້ລະເນາະ ຮອດພີ້ກໍໄດ້ 1048576 ຈຸດ ເຮົາຢາກໄດ້ຫຍັງໜຶ່ງ ລະຫັດເນາະ ຄອນລັມທີສາມເນາະ ສູນເນາະ ເຮົາກໍໄດ້ລະຫັດມັນແລ້ວເນາະ. ເຮົາຊິກັອບ if ຕົວນີ້ມາກັນ error ເນາະ. ລັອກຄອນລັມໄວ້ກ່ອນ ຊິດຶງສູດ. ໂອ້ ບໍ່ລົງເລັບ ໄດ້ລະຫັດແລ້ວ ສາມ ສີ່ ຫ້າ ເນາະ. ຊື່ເນາະ ກະແສລາຍວັນເນາະ ລາຍເດືອນ ມັນກະຊິບອກເນາະ ຢູ່ນີ້ເນາະ ເດືອນ ກໍຕົວນີ້ເຮົາກໍ VLOOKUP ອີກເນາະ ເອົາກັອບຕົວນີ້ມາກໍໄດ້ ເພາະວ່າຕົວນີ້ເຮົາ format ແລ້ວເນາະ. ເຮົາດຶງມາເລີຍກໍໄດ້. ເຮົາມານັບເບິ່ງໂຕເຮົາຢາກໄດ້ເນາະ ຄ້າງງວດຈັກງວດເນາະ 2 4 6 8 10 12 4 16 18 20 2 4 24 ເນາະ ເອົາໂຕນີ້ເນາະ 24 24 ພິມ 24 ໃສ່ນະ ມັນຊິໜຶ່ງ ໂອ້ ຄ້າງງວດນີ້ ເຮົາຊິເອົາຈຳນວນເງິນກ່ອນບໍ່ເນາະ ຫຼືວ່າຊິເອົາຄ້າງຈ່າຍຕໍ່ງວດເນາະ ເຮົາຊິເອົາຈ່າຍຕໍ່ງວດ. ຈ່າຍຕໍ່ງວດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົາແປດໄປກ່ອນເນາະ. ອັນນີ້ຈ່າຍຕໍ່ງວດເນາະ ຈ່າຍຕໍ່ງວດຈຶ່ງເອົາແປດເນາະ. ໂຕນີ້ ເອົາໂຕນີ້ເລີຍ 24 ໂຕນີ້ຈ່າຍຕໍ່ງວດເນາະ ເອົາແປດ. ໂອ້ ມັນເປັນຕົວລາວ. ຈ່າຍຕໍ່ງວດ ເຮົາເບິ້ນໄປເລີຍເນາະ. ໂຕນີ້ເດ້ ລົບໜຶ່ງແມ່ນຫຍັງ? ຄ້າງງວດເນາະ ງວດໜຶ່ງຫັ້ນແຫຼະ ເຮົາຊິຟໍແມັດມັນເນາະ. ຄ້າງຈ່າຍໜຶ່ງງວດ ເຮົາກໍຊິວ່າແນວນີ້ເລີຍເນາະ ວ່າໃຫ້ເຂົ້າໃຈເດ້ເນາະ. ບາງເທື່ອມີຄົນເຮັດໃຫ້ເຮົາເດ້ ໃຫ້ເຂົາກວດໃຫ້ເຮົາແດ່ເນາະ. ຜູ້ໃດຕິດເລີຍໂທນຳໃຫ້ແດ່ເດີເນາະ. ຄ້າງຈ່າຍ ຈ່າຍງວດເນາະ ເອົາຄ້າງງວດເນາະ ກໍຊິອອກມາແນວນີ້ເນາະ. ຫຼາຍໆຄົນກໍເບິ່ງຢູ່ນີ້ແຫຼະເນາະ ມີຜູ້ໃດແດ່ ໜຶ່ງ ສອງ ສາມ ເລີ່ມເນາະ ມັນລວມເປັນເງິນເດ້ ກໍບໍ່ມີບັນຫາເນາະ. ເຮົາກໍເອົາຕົວນີ້ແຫຼະຄູນໃຫ້ຈຳນວນນັ້ນແຫຼະເນາະ. ຕົວນີ້ຄູນໃຫ້ຈຳນວນຈ່າຍຕໍ່ງວດແລ້ວເນາະ ເນາະ ມັນກໍຊິບອກເຮົາຢູ່ນີ້ແຫຼະເນາະ. ໂທເນາະ ເບີໂທເດ້ ບໍ່ຮູ້ເນາະ ເອົາດຶງເບີໂທມາໃຫ້ເຂົາເນາະ. ຕົວນີ້ເຮົາຊິໃສ່ແມັດເນາະ ແມັດຕົວໃດ? ຕົວນີ້ເນາະ ແມັດຕົວນີ້ໃສ່ກັບຕົວຖານຕົວນີ້ເນາະ ຕົວນີ້ເນາະ ເອົາແມັດໃສ່ກັບຕົວນີ້ເນາະ ເອົາໝົດຄອລຳເລີຍ. ແມັດແບບ Excel ແມັດສູນເນາະ ມັນຊິເຈີ ຕົວນີ້ບໍ່ທັນແມ່ນເນາະ. ບາດນີ້ເຮົາຊິອິນເດັກເຂົ້າໄປເນາະ ເຮົາຊິດຶງຄ່າມັນອອກມາເນາະ ອິນເດັກ ອິນເດັກເນາະ ອິນເດັກຕົວໃດ? ບາງໜຶ່ງເຮົາເອົາຢູ່ດາຕ້າເນາະ ອິນເດັກຕົວນີ້ເນາະ ລັອກໄວ້ ຈຸດ ຄອລຳທີເທົ່າໃດ? ຄອລຳທີໜຶ່ງເນາະ ໜຶ່ງ ສອງ ບໍ່ຄື VLOOKUP VLOOKUP ມັນໄລ່ແຕ່ຊ້າຍເນາະ ອັນແມັດມັນເອົາທາງໃດກໍໄດ້ເນາະ. ເຫັນບໍ່? ນຳເບີກໍຊິອອກມາເນາະ. ກັອບຕົວນີ້ໄປໃສ່ເນາະ ເພື່ອຊິເບິ້ນສູດເນາະ. ມັນບອກວ່າອັດວົງເລັບ ອັດໃຫ້ມັນ ກໍໂທຕາມນີ້ເລີຍເນາະ. ໃສ່ສີໃຫ້ສັນໃຫ້ມັນງາມ ສີຟ້າໆ ເດ້ບໍ່ ເຂັ້ມເລີຍເນາະ. ຕົວນີ້ເດ້ ຈຳນວນເງິນເຮົາຊິທວງເຂົານີ້ ເຮົາຊິໃຫ້ມັນເປັນສີແດງ ເຮົາຟໍແມັດເອົາເນາະ ເຮົາຊິຂຽນສູດໃສ່ເລີຍເນາະ ຂຽນຢູ່ Conditional Formatting ເລີຍເນາະ. ຂຽນຢູ່ນອກແລ້ວກັອບໄປໃສ່ກໍໄດ້ເນາະ. ເຮົາຊິຂຽນໃສ່ນີ້ເລີຍເນາະ Sum If ລັອກເນາະ. ໂອ້ ຢູ່ໃນສູດມັນລັອກໃຫ້ແລ້ວເນາະ ແຕ່ເອົາລົງໄປຈຳເລີຍ 1048.576 ແລ້ວເນາະ ມັນຈະລັອກໃຫ້ເອງເນາະ. ຕົວນີ້ເຮົາຊິດຶງລົງເນາະ ເຮົາລັອກແຕ່ຄອລຳມັນຢູ່ຄືເກົ່າເນາະ ແຖວມັນຈະເຄື່ອນເນາະ. ເຮົາປົດລັອກແຖວເລີຍ ມັນລັອກແຖວເນາະ ເຮົາລັອກແຕ່ຄອລຳເນາະ ແລ້ວກໍໝົດນີ້ເອງເນາະ. ມັນຈະລັອກໃຫ້ເຮົາເລີຍເນາະ 48.576 ອັດວົງເລັບ ນ້ອຍກວ່າສູນເນາະ ແລ້ວເຮົາກໍ format ປຶບ ຈັ່ງຊີ້ເນາະ. ເຮົາຊິໃສ່ຟອນຕົວແດງໆເນາະ ເພື່ອໃຫ້ມັນທ້ວງເນາະ ເຂັ້ມໆນະ. ພື້ນມັນຈະເອົາສີຫຍັງໃຫ້ມັນເຂົ້າກັນແດ່ກໍໄດ້ເນາະ. ບົວໆໜ້ອຍໜຶ່ງ ເຢ ເນາະ ຊິເປັນແນວນີ້. ຜູ້ໃດມາກວດເບິ່ງກໍໂທນຳໂລດແຫຼະເນາະ ລວມມີ 50 ສົມມຸດວ່າ M1 ຮອດ M5 ເນາະ ຢູ່ນີ້ມັນມີ D1 ນະ ລາຍວັນນີ້ເດ້ ເຫັນເນາະ ມັນປົນກັນເນາະ. ລາຍວັນນີ້ຈັກງວດແລ້ວນີ້ ແຕ່ວັນກູ້ ແຕ່ວັນທີເທົ່າໃດນີ້ ສົມມຸດວ່າເນາະ ທີ 6 ເດືອນ 3 ມື້ນີ້ວັນທີ 11 ມັນກໍຊິຈັກມື້ເນາະ ມັນກໍລວມເປັນຫ້າມື້ເນາະ ຫ້າມື້. ສົມມຸດເຮົາປົດ ເຮົາຊິເອົາ D1 ນີ້ອອກເນາະ ເອົາປົດ D1 ອອກ ຫ້າມື້ເນາະ. ຫ້າມື້ ຈຳນວນເງິນຕ້ອງຈ່າຍຕໍ່ງວດເດ້ເນາະ ອັນນີ້ເນາະ Paid Value ເນາະ 2,500 ເນາະ ມັນບອກເນາະ. ເຮົາກໍຈ່າຍໄປໂລດແລ້ວເນາະ ປຶບ ເຫັນບໍ່ D1 ຫາຍໄປເລີຍເນາະ. ມັນຊິແລ່ນເຂົ້າມາຢູ່ໃສ? ມັນມາຢູ່ບັນຊີສັງລວມ ເຫັນບໍ່? ຊຳລະເງິນເຮົາ 12,500 ເຫຼືອ 112,500 ເນາະ ເພາະວ່າຈຳນວນເງິນຕ້ອງຈ່າຍ 125,000 ເດ້ເນາະ. ມັນກໍຊິລິງເຂົ້າມາຢູ່ນີ້ ຕົວນີ້ມັນກໍປິດໃຫ້ເຮົາປົກກະຕິ ບໍ່ມີການຄ້າງສ້າງຊຳລະເນາະ ມັນຈະກວດງ່າຍເນາະ ທີ່ສຸດ ງ່າຍທີ່ສຸດເນາະ ຄັນເຮົາມີລະບົບເນາະ. ແລະສະຫຼຸບເດືອນນີ້ມັນກໍຊິແລ່ນເຂົ້າມາອີກເນາະ ໃນເດືອນໜຶ່ງເຮົາ ເດືອນ 3 ເນາະ ເຮົາເກັບເງິນໄດ້ເທົ່າໃດ ເຮົາຢາກຕິດຕາມສະຫຼຸບ ເຂົາຈ່າຍເປັນເງິນໂອນເນາະ ມັນກໍບອກເນາະ ຕົ້ນທຶນເຮົາເກັບໄດ້ເທົ່າໃດ 2,500 ຕົ້ນທຶນເຮົາເກັບໄດ້ 10,000 ເນາະ ດອກເບ້ຍເດ້ ເຮົາໄດ້ເທົ່າໃດ 2,500 ກີບເນາະ ສົມມຸດວ່າໃນນີ້ເນາະ ມັນກໍຊິລິງມາໃນນີ້ເນາະ. ວິທີ ສົມມຸດເຮົາປົດໄປເລື້ອຍໆເນາະ ມັນມີລູກຄ້າທີ່ເຮົາທວງ M1 ຮອດ M ໄປເລື້ອຍໆເນາະ ຮອດ D2 ສົມມຸດເອົາ D2 ອອກກ່ອນເນາະ D2 ນີ້ ອັນນ່າ ສອງງວດເນາະ ສອງງວດ ດອກດາວລິດ ເຮົາກໍ offset ເອົາເນາະ ມັນກໍຊິ ມັນຈະລິງໃຫ້ເຮົາເນາະ ສູງສ່ຳໃດມັນກໍແລ່ນໃຫ້ເຮົາເລີຍເນາະ. D2 ເນາະ D2 ນະ 1,800 ເນາະ ກໍລວມຍອດໃຫ້ເຮົາ 1,800 ເນາະ ສົ່ງເລີຍເນາະ D2 ຫາຍເນາະ. ບັດນີ້ເຮົາຊິເອົາ M ເນາະ M ໄປ M1 ເລີ່ມ M1 ໄປເລີຍເນາະ ຈົນຮອດ M ເທົ່າໃດ 12 ເນາະ. ຕໍ່ໄປເຮົາເອົາ M13 ໄປເລີຍ ພິມເອົາກໍໄດ້ເນາະ M13 ຮອດ M24 ເນາະ 25 ເນາະ ບັດນີ້ເນາະ. ເຮົາສົ່ງ ໂອ້ ບໍ່ໄດ້ເອົາກອບເງິນເຂົາເນາະ ເຮົາມາເອົາຢູ່ database ກໍໄດ້ເນາະ ບໍ່ໄດ້ເອົາເງິນເຂົາ ມັນຊິບໍ່ເຫັນເດ້ເນາະ. Copy ເຮົາຊິເອົາເປັນເງິນສົດແດ່ ໃຫ້ມັນເຫັນເນາະ ສອງອັນເນາະ. ອັນນີ້ຊິເອົາເປັນເງິນນັ້ນແຫຼະ ເອົາເປັນເງິນ ໂອນເນາະ ມັນກໍຊິແລ່ນເຂົ້າມາໃຫ້ເຮົາເນາະ ຢູ່ບົດສະຫຼຸບກໍແລ່ນມາເບິດເນາະ ມີທັງເງິນສົດເງິນໂອນເນາະ ແລ້ວພວກນີ້ກໍຊິຫາຍ ຫາຍ ຫາຍໄປເນາະ ເຫັນບໍ່? ຈາກ 50 ປາຍລາຍການເຫຼືອໄປຮອດ M ເທົ່າໃດ ເຮົາມາເບິ່ງຢູ່ນີ້ເນາະ 36 ເນາະ ເຮົາເລີ່ມໄປ 37 ອີກ ໃຫ້ມັນເຫັນເທື່ອລະໜ້ອຍເນາະ 37 ກັອບເນາະ ເພສ ເຫັນບໍ່? ເຮົາທວງມັນກໍຊິຫຍໍ້ລົງເນາະ ພວກໄດ້ສີ່ງວດ ອັນນີ້ແມ່ນ M19 ເນາະ ວັນເດືອນປີເຮົາເຮັດບໍ່ຄືກັນເດ້ເນາະ ລາຍວັນເນາະ ມັນມີອັນນ່າ ລາຍວັນເດ້ເນາະ ເຮົາຕ້ອງໃສ່ D ເນາະ ຕົວນີ້ເນາະ ເຮົາມາແປງຢູ່ພີ້ເນາະ ລາຍວັນເນາະ ມັນຕ້ອງແມ່ນ D ເນາະ ຄັນເຮົາປ່ຽນ D ມັນກໍປ່ຽນໃຫ້ເຮົາໝົດເນາະ D ອັນນີ້ເຮົາເຮັດແບບກັອບປີ້ນະ ບໍ່ໄດ້ອັນນັ້ນມາເນາະ. ໃຫ້ແຕ່ເຮົາໝາຍແດງໄວ້ເນາະ D D ເດເນາະ D ມື້ ໂອເຄ ມັນກໍຊິປ່ຽນໃຫ້ເຮົາໂລດເນາະ D ເນາະ ຂ້າງສອງ ຂ້າງເທົ່າໃດກໍແລ້ວແຕ່ເນາະ ຊື້ຂ້າງຫ້າ ນີ້ເນາະ ກໍປົດໄປເລື້ອຍໆເນາະ ມັນກໍຊິບອກໃນນີ້ແຫຼະເນາະ ວິທີຕິດຕາມໃຫ້ມັນງ່າຍເນາະ ຄັນເຮົາໄປເຮັດດ້ວຍມື ໄປຈົດບັນທຶກແລ້ວ ໂອ້ຍ ຖ້າມີລູກຄ້າຫຼາຍນີ້ ຄັນມີລູກຄ້າຕາມຫ້າຄົນ 10 ຄົນນີ້ອາດຈະໄດ້ເນາະ ເອົາພິມເປັນເຈ້ຍຕາຕະລາງໄປເນາະ ນີ້ ພິມອັນນີ້ໄປໃຫ້ເຂົາ ແລ້ວກໍເກັບ ແລ້ວກໍໝາຍຕິກເອົາເນາະ ຕິກ ຕິກ ມື້ໃດ ຄືເຂົາຜ່ອນເຄື່ອງ ຜ່ອນເງິນດາວເງິນຫຍັງຫັ້ນເນາະ ແລ້ວກໍຕິກນຳໄປເກັບໄປຫຍັງເນາະ. ອັນນີ້ເຮົາສົ່ງໂຄດແລ້ວໂອນເລີຍ ຮອດຍາມແລ້ວໂທເບິ່ງຢູ່ບ່ອນນີ້ເນາະ ຕາຕະລາງທວງໜີ້ເນາະ ເຮົາເບິ່ງຢູ່ບ່ອນນີ້ບ່ອນດຽວ ແລ້ວເຮົາກໍຮູ້ແລ້ວແຫຼະ ໃຜຕິດເຮົາເທົ່າໃດເນາະ ຄ້າງຈ່າຍຈັກງວດເນາະ. ອັນນີ້ກໍແມ່ນວິທີຂຽນໂປຣແກຣມເນາະ ຂຽນຕົວນີ້ ຕົວປົດໜີ້ເຮົາຈະໃຊ້ພວກ developer ບັນທຶກເນາະ ນັກພັດທະນາເນາະ ເຮົາຈະຂຽນສູດໃສ່ນີ້ເນາະ ຢູ່ໂມດູນໜຶ່ງເນາະ ໂມດູນໜຶ່ງເນາະ ຂຽນສູດ ຜູ້ໃດຢາກຂຽນກໍເອົາໄປຂຽນເອົາເນາະ ກັອບປີ້ມາໄວ້ນີ້ເນາະ ເປັນສູດເນາະ ອັນນີ້ເນາະ. ມັນມີສັບຢູ່ເນາະ ສັບມາໂຄເນາະ ເຮົາບໍ່ໄດ້ເຮັດເນາະ ບໍ່ໄດ້ພິມເອົາເນາະ ຕົວນີ້ສັບມາໂຄ. ມາໃສ່ເທິງນີ້ ນີ້ສູດມັນເນາະ. ເຮົາກັອບນີ້ໄປໃສ່ຫັ້ນເລີຍກໍໄດ້ເນາະ ກັອບໄປແລ້ວກໍໄປໃສ່ ແຕ່ມັນໃຊ້ການບັນທຶກມາໂຄເລີຍເນາະ ເຮົາເຣຄຄອດມາໂຄໜຶ່ງເນາະ. ນີ້ວິທີຂຽນ ວິທີຕິດຕາມເນາະ ອັນເຮັດນີ້ ຄັນເຮົາບໍ່ມີເຄື່ອງມືຕົວນີ້ແຫຼະ ແມ່ນຍາກທີ່ສຸດເນາະ ເຮົາຮູ້ບໍ່ໄດ້ ມັນເປັນຄືລະບົບທະນາຄານອັນດຽວຫັ້ນແຫຼະ ເຮົາໄປຝາກ ໄປຖອນໄປຫຍັງເນາະ ຮັບເຂົ້າຈ່າຍອອກຈັ່ງຊີ້ ຝາກຖອນຈັ່ງຊີ້ ມັນກໍຄ້າຍໆກັນນັ້ນແຫຼະ ສະຖາບັນການເງິນເນາະ ມັນກໍເຮັດແນວນີ້ໝົດ ສຳຄັນມັນຄຸ້ມຄອງກວດກາຕິດຕາມໄດ້ເນາະ. ຄັນເຮົາໄປເຮັດແບບ Excel ທຳມະດາ ບໍ່ຂຽນເປັນລະບົບນີ້ ມັນກໍມີບັນຫາແຫຼະເນາະ ຍາກແຫຼະເນາະ ຍາກເຮົາ ບໍ່ເປັນຫຍັງດອກ ເຮົາງົມ ອັນນີ້ມັນຜູ້ດຽວເຮັດໄດ້ເລີຍ ເປີດປຶບ ເ ຂຶ້ນມານີ້ກໍທວງນີ້ມີບໍ່? ຄັນບໍ່ມີມັນກໍບໍ່ເດ້ງໃຫ້ເຮົາເນາະ ເນາະ. ເອົາ ຊິເອົາອອກໝົດເນາະ ເອົາອອກໝົດເບິ່ງ ຮອດ M ເທົ່າໃດ 48 ເນາະ ຊິເອົາ 48 ອອກ ເລີ່ມ 49 ໄປເບິ່ງ. 49 50 ບໍ່ມີເນາະ. ເຮົາໃສ່ M ຜິດຫວາ? M ພວກນີ້ຍັງງວດ ບາງຄົນມັນກໍຍັງເປັນຖືກສອງ ສາມ ສີ່ງວດ ເຮົາປົດບໍ່ໝົດເນາະ ສອງ ສາມ ສີ່ ສອງ ສາມ ສີ່ ຫ້າ ແປດ 10 11 ນີ້ມັນຍັງຄ້າງຢູ່ເນາະ ວັນທີບໍ່ຄືກັນເດ້ເນາະ. ເຮົາຈະເອົາສອງ ສາມ ສີ່ ຫ້າ ໄປເບິ່ງເນາະ. ສາມ ສີ່ ຫ້າ ເນາະ ເນາະ ຕ້ອງປັບ ສອງ ສາມ ສີ່ ຫ້າ ບໍ່ເຫັນເນາະ ເກົ້າ 11 12 17 ເນາະ. ເກົ້າ 11 11 ເກົ້າ ບໍ່ແມ່ນ ແປດ 10 11 15 ເນາະ ແປດ 10 11 ເນາະ 10 ເຮີ້ຍ ແປດ 10 11 ມັນກໍຄ່ອຍໝົດໄປເນາະ ຄັນບໍ່ມີຄ້າງອີກເນາະ 15 16 17 18 19 19 ລາຍວັນຫ້າງວດເນາະ. M ນີ້ແມ່ນ M 15 16 17 18 ນະ ມັນວັນທີບໍ່ຄືກັນເນາະ ມັນກະເດືອນ ວັນທີເດືອນ ເຮົາໃສ່ໄປແບບອັນນັ້ນນະເນາະ ມັນບໍ່ຄືກັນ ມັນກະໄລ່ບໍ່ຄືກັນເດ້ເນາະ. ຮອດຍາມຈະກູ້ແນວໃດ ເຮົາປົດແລ້ວມັນກະໜີໄປເລີຍເນາະ. D 19 ຫ້າມື້ copy ໄດ້ນີ້ຊະ ອັນເປັນດຶງມັນຊິເປັນ 20 ເປັນ 21 ໄປເນາະ. ເອົາ ຫາຍປຶບ ເຫັນບໍ່? ພວກນີ້ກໍທວງໄປເລີຍເນາະ ເຮັດໄປເລື້ອຍໆ ເຂົາຈ່າຍມາແລ້ວກໍປົດ ປົດ ປົດ ປົດອອກເຂົາ ກໍແຄປໜ້າຈໍເນາະ ແຄປໜ້າຈໍສົ່ງເຂົ້າມາ WhatsApp ເນາະ ເຮົາກໍດາວໂຫຼດ ເຮັດເປັນໃບຢັ້ງຢືນເນາະ ເຮົາມີຕົວຢ່າງໃຫ້ເນາະ. ຕົວນີ້ເນາະ ໃບຢັ້ງຢືນ ເຫັນບໍ່ ໃຜຈ່າຍ ລູກຄ້າຈ່າຍໃຫ້ເຮົາເນາະ ເຮົາຈະເຮັດລັອກໄວ້ໃນນີ້ເນາະ. ຢັ້ງຢືນໄດ້ຮັບປະກັນເດ້ເນາະ ມັນຕ້ອງມີຫຼັກຖານ ຫຼືວ່າເຮົາພິມ statement ເຮົາກໍໄດ້ເນາະ ເອົາມາປຽບໃສ່ກັນເນາະ. ເອົາງ່າຍໆເນາະ ອັນນີ້ເນາະ ວິທີໃຜຢາກເຮັດກອງທຶນໝູ່ບ້ານ ສ້າງສະຖາບັນການເງິນເນາະ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນເຮົານີ້ແຫຼະເນາະ ໃນຊ່ວງເວລາໃດໜຶ່ງທີ່ວ່າເຂົາບໍ່ທວງບໍ່ທັນເນາະ ເຂົ້າທະນາຄານບໍ່ເຖິງ ສົມມຸດວ່າເນາະ ເຮົາຢາກສ້າງເປັນກອງທຶນໝູ່ບ້ານບໍເນາະ ຫຼືວ່າສະຖາບັນການເງິນ ເຮົາກໍເຮັດໄດ້ເນາະ ຕ້ອງມີລະບົບໂປຣແກຣມມັນເນາະ ແລ້ວບັນຊີເຮົາກໍເສີມໄປເລື້ອຍໆເນາະ. ອັນນີ້ເຮົາເຮັດເບິ່ງຫຍໍ້ໆເນາະ ທີ່ຈິງມັນກໍມີສັງລວມປີແມ່ນຫຍັງເນາະ ມີລາຍວັນລາຍຫຍັງ ໃຜຈ່າຍຮັບເງິນເກັບເງິນໄດ້ເທົ່າໃດເນາະ ມີໝົດເນາະ ເຮົາຂຽນໃສ່ ຂຽນໄວ້ໝົດເນາະ ຢູ່ນີ້ເນາະ. ອັນນີ້ມັນເປັນເຮັດແບບຕົວຢ່າງເລັກໆນ້ອຍໆເນາະ ເຫັນມັນກໍມີສັນຍາອີກເນາະ ສັນຍາເງິນກູ້ອີກ ມັນກໍຊິມີຄົບ ມີຫຍັງຫຼາຍແຫຼະເນາະ. Statement ເຮົາກໍມີ ສົມມຸດວ່າເຮົາຢາກໄດ້ແນວໃດເນາະ ຍັງຊິຂຽນຕື່ມຢູ່ ສັນຍາມັນຫຍັງກໍຕ້ອງມີ ມັນລິງມາເລີຍເນາະ ຄລິກບ່ອນດຽວແລ້ວກໍ ຈົບຂ່າວເລີຍ. ມີແຕ່ມາຖ້າປົດໜີ້ລູກດຽວ. Excel ມັນຈະຄຳນວນປະມວນຜົນໃຫ້ເຮົາເອງ ຄິດໄລ່ໃຫ້ເຮົາເອງ ໂດຍທີ່ວ່າເຮົາຝັງສູດໄວ້ເນາະ. ອັນນີ້ຈະບໍ່ມີຜິດເນາະ, ເຮັດຜິດບໍ່ໄດ້, ເຮັດຜິດແລ້ວມັນ error ເນາະ. ໄປແປງສູດແປງຫຍັງລະ ແປງຕົວດອກຕົວເລກນີ້ບໍ່ໄດ້ເດ້ນີ້. ຢູ່ໃນນີ້ມັນມີແຕ່ສູດເນາະ, ເຮົາຊິໄປແປງໄດ້ໃດ? ມັນແປງບໍ່ໄດ້ເດ້, ມັນບໍ່ອະນຸຍາດໃຫ້ແປງເດ້ເນາະ, ມັນຝັງຢູ່ສູດໄປ. ເຮັດຜິດບໍ່ໄດ້ອັນນີ້ເນາະ. ເຮັດຜິດຫັ້ນຍາກທີ່ສຸດເນາະ, ເຮັດຖືກນີ້ງ່າຍທີ່ສຸດ. ຄັນຂຽນເປັນໂປຣແກຣມນີ້ນະ ເນາະ ບໍ່ມີຜິດເນາະ. ຄັນຜິດມັນ error ມັນບໍ່ໄລ່ໃຫ້ເຮົາເນາະ. ທຸກຢ່າງນີ້ເປັນຟັງຊັນໝົດເນາະ. ຢູ່ໃນນີ້ບໍ່ມີວ່າພິມຕົວເລກໃສ່ເລີຍເນາະ, ເປັນຟັງຊັນໝົດເນາະ, ສູດໝົດເນາະ, ເປັນສູດໝົດ. ສະນັ້ນລະມັນຈະບໍ່ມີຂໍ້ຜິດພາດເນາະ, ຕົວະບໍ່ໄດ້ອັນນີ້ເນາະ. ຊິຂີ້ໂລບຂີ້ລັກບໍ່ໄດ້ ນອກຈາກລອຍເອົາເງິນອອກໄປເນາະ. ສົມມຸດວ່າເກັບມາແລ້ວບໍ່ລາຍງານບໍ່ຫຍັງຫັ້ນ ບໍ່ໃສ່ບັນຊົມບັນຊີຫັ້ນແນວໜຶ່ງເນາະ, ອັນນັ້ນກໍຖືວ່າຂີ້ຕົວະເນາະ, ຂີ້ຕົວະ. ນີ້ມັນມີແຕ່ສູດມັນເນາະ, ມັນຊິໄປເຮັດຫຍັງໄດ້? ອັນນີ້ກໍສູດມັນເນາະ. ແປງບໍ່ໄດ້ເດ້ເນາະ, ແປງບໍ່ໄດ້, ແປງແລ້ວພ້ຽນໂລດ, ຜິດໄປຕີໃສ່ແລ້ວຜິດໂລດ, ບໍ່ຖືກໂລດນະ. ຈະໄປຕີເລກ ໄປຕີອັນນັ້ນອັນນີ້ໃສ່ໂລເລບໍ່ໄດ້ນະ. ສະນັ້ນເວລາເຮົາຂຽນແລ້ວ ເຮົາປ້ອງກັນ ອັນນີ້ເຮົາມີແຕ່ເບິ່ງເນາະ, ໂຕທີ່ເຮົາປົດໜີ້ມີແຕ່ບ່ອນດຽວນີ້ເນາະ, ກັບບ່ອນນີ້ເຮົາພິມເນາະ, ການນັ້ນເຮົາກໍລັອກໄວ້ໝົດເນາະ. ວິທີລັອກກໍບໍ່ໄດ້ຍາກເນາະ, ເຂົ້າໄປວິວ ຣີວິວເນາະ, ໂປຣເທັກຊີບເນາະ, ເຮົາກໍໃສ່ພາສເວີດ ແລ້ວກໍໂອເຄໄປໂລດເນາະ. ສົມມຸດເຮົາຄລິກຈັ່ງຊີ້ ມັນກໍລັອກແລ້ວເດ້ນີ້ ເຫັນບໍ່? ແປງບໍ່ໄດ້ເດ້ນີ້ເນາະ, ເຮັດຫຍັງບໍ່ໄດ້ເລີຍເນາະ ເນາະ, ບໍ່ມີໃຜເຮັດຫຍັງໄດ້, ແປງບໍ່ໄດ້ເນາະ. ເນາະ ເອົາປົດລັອກ ເຮົາກໍໃສ່ພາສເວີດເນາະ, ອັນລັອກອອກມາ ມັນແປງໄດ້, ແຕ່ມັນເປັນສູດ ເຮົາກໍບໍ່ອະນຸຍາດໃຫ້ແປງຄືເກົ່າເນາະ, ແປງມັນກໍຜິດໂລດ ພ້ຽນໂລດເນາະ ເນາະ. ສະນັ້ນມັນງ່າຍເນາະ ອັນນີ້ເນາະ. ຄັນເຮັດ ເຮົາຕ້ອງມີການວິເຄາະໃຫ້ລູກຄ້າເນາະ, ເຮົາຊິຄວນໃຫ້ຜູ້ໃດເນາະ, ເຫັນວ່າຕົວໃດເກີນ ມັນກໍບອກລ່ວງໜ້າເນາະ. ຜູ້ນີ້ວັນທີບໍ່ທັນຮອດເນາະ, ຈ່າຍໄປກ່ອນເນາະ, ມັນກໍບອກວ່າລ່ວງໜ້າເນາະ. ຫ້າງວດເດ້ ເຫຼືອສີ່ງວດເນາະ, ແລ້ວຈ່າຍກ່ອນເດ້, ຜູ້ໃດຈ່າຍກ່ອນມັນກໍລ່ວງໜ້າເນາະ. ອັນນີ້ກໍດີເນາະ. ອັນແຫຼະ ມັນຈຶ່ງວ່າ ຜູ້ທີ່ແບບເຂົາເຮັດບໍ່ໄດ້ຫັ້ນ ມັນເປັນນຳການຖືບັນຊີນີ້ແຫຼະ, ມັນໂຍງນຳຕົວດຽວ ຈັກຊິທວງແນວໃດ ຈັກຊິໝາຍແນວໃດເນາະ, ມັນກໍມີບັນຫາຕົວນີ້ເນາະ. ຄືຜ່ານມາເຂົາເຮັດຈົດໂດຍມື ເຮັດໂດຍ Excel ນະ, ອັນນີ້ກໍ Excel ຄືກັນເນາະ, ແຕ່ວ່າມັນ Excel ຄົນລະແນວເດ້ເນາະ. Excel ຂຽນໂປຣແກຣມເດ້ ຂຽນສູດໃສ່ເນາະ, ໃຫ້ມັນຄຳນວນໃຫ້ເຮົາໝົດເນາະ. Excel ລາງຄົນກໍຍັງມາພິມໃສ່ຢູ່ເນາະ ແບບຈ່າຍມາເທົ່ານີ້ ລົບເຫຼືອເທົ່ານີ້ ຕົວນີ້ບວກລົບຕົວນີ້ ມັນກໍຊິມີບັນຫາເນາະ. ອັນນີ້ເຮົາຂຽນສູດໃສ່ຝັງເລີຍເນາະ ກໍບໍ່ມີບັນຫາເນາະ. ອັນແຫຼະ ລາງຄົນວ່າ ໂອ້ ມັນເຮັດບໍ່ໄດ້, ສົມມຸດມີລູກຄ້າຫຼາຍ ຊິໄປທວງໄປນຳແນວໃດ? ທວງນຳແນວໃດ? ເຮົາມີເຄື່ອງມືເຮົາເນາະ, ຊິໜີລອດເຮົາໄປໄດ້ ເຮົາກວດໄດ້. ຄືເຮັດບໍ່ໄດ້ ຄືກວດບໍ່ໄດ້ເນາະ, ບໍ່ຮູ້ວ່າຜູ້ນີ້ຊິຈ່າຍເຮົາແນວໃດ ມື້ໃດຊິຮອດຍາມຈ່າຍ ແລ້ວທ່ຽວມາກວດຢູ່. ສົມມຸດວ່າ ກວດນັບເບິ່ງແຕ່ຕາລາງອີກ ຄືຜ່ານມາເຫັນເຂົາເຮັດນະ ເອົາແຕ່ຕາລາງນີ້ໄປເກັບກັນເນາະ. ເຮົາກໍເຄີຍຢູ່ດອກ ເຄີຍກູ້ເນາະ ຊົ່ວຊິອັນນັ້ນອັນນີ້ໃຫ້ໄດ້ ຖ້າພິມເອກະສານ ກໍຖ້າຕັດຕາລາງ ຖ້າສັນຍາ ກໍຈະແມ່ນດົນເດ້ເນາະ. ແຕ່ກີ້ມັນບໍ່ຄືຊຸມື້ນີ້ ມັນພັດທະນາເນາະ ມັນຂຽນ ວິທີຂຽນເນາະ ວິທີຂຽນເຮົາຕ້ອງການຫຍັງເນາະ ສ້າງເປັນດາຕາເບສ ເຂົາເອີ້ນຖານຂໍ້ມູນເນາະ. ເຮົາຢາກໄດ້ຕົວໃດເຮົາກໍດຶງມາເນາະ. ເຮົາຢາກຮູ້ຫຍັງ ຮູ້ສຳຄັນກໍມີແຕ່ນີ້ແຫຼະ ປ່ອຍເງິນນີ້ແຫຼະເນາະ. ຜູ້ໃດຕິດເທົ່າໃດເທົ່າໃດ ກໍເງິນເຮົາເກັບໄດ້ເທົ່າໃດ ລົງທຶນໄປເທົ່າໃດ. ສົມມຸດວ່າລົງທຶນໄປເທົ່າໃດ ຕົ້ນທຶນເທົ່າໃດ ອັນນີ້ເກັບຄືນຕົ້ນທຶນເນາະ ມັນກໍຊິບອກເຮົາເນາະ. ອັນນີ້ປີເຮົາເຮັດດອກດາວລິດ 5 ປີເນາະ ຍົກຕົວຢ່າງ 2027 ມັນກໍຊິບໍ່ມີເນາະ ມັນເປັນສູນ. ຍອດຍົກຂອງ 2026 ມັນກໍຊິມາເນາະ ຄື 2026 ເນາະ 594 ຕົ້ນທຶນເນາະ 167 ລວມ 761 ເນາະ ເວລານັ້ນ ປີຕໍ່ໄປເນາະ ມັນຕ້ອງຍົກຍອດປີ 2026 ໄປເນາະ ສົມມຸດວ່າເນາະ 2027 ເຫັນເດ້ ຍົກມາມັນກໍສາກ 761 ເນາະ 700 ເນາະ 2027 ມັນກໍຊິຍົກໄປ 2028 ເນາະ 28 ມັນກໍຊິຕົວເກົ່າແລ້ວ 2027 ບໍ່ທັນໄດ້ເກີດຂຶ້ນເນາະ ເນາະ ອັນນີ້ເຮົາກໍຂຽນໄວ້ອີກເນາະ ກໍໃຫ້ມັນຮູ້ໝົດທຸກແນວຫັ້ນແຫຼະເນາະ ເຮັດກັບຕົວເລກນີ້ ຄັນບໍ່ແມ່ນແຫຼະ ມັນເຮັດໃຫ້ເຮົາລາຍຕາ ແລະ ວຽກເຮົາກໍຫຍຸ້ງອີກເນາະ ຍັງວ່າຄັນມີໂປຣແກຣມນີ້ ສົມມຸດມີລູກຄ້າຈັກ 100 200 ນີ້ ເຮັດວຽກບໍ່ເກີນ 2 ຊົ່ວໂມງດອກ ຄັນເຂົາມາຈ່າຍໃຫ້ເຮົາເນາະ ບໍ່ເກີນ 2 ຊົ່ວໂມງດອກ ຄັນແມ່ນເຮົາເຮັດຄືແຕ່ກີ້ ຂຽນ ບໍ່ແມ່ນໄດ້ຂຽນເປັນໂປຣແກຣມນີ້ ມັນກໍ ໂອ້ຍ ໝົດມື້ແລ້ວວ່າປົດໜີ້ ອ່ານເບິ່ງອີກ ຊື່ຫຍັງຊື່ ອັນດຽວກັບທະນາຄານເລີຍເນາະ ອັນນີ້ເນາະ ຝາກເຂົາຖອນຍອດເຫຼືອ ມັນກໍເຫຼືອເທົ່າໃດເນາະ ຄືເຂົາຈ່າຍມາຕົວນີ້ ມັນກໍບອກຄືກັນ ເຫຼືອໜີ້ເທົ່າໃດເນາະ ຍອດເຫຼືອເນາະ ເນີ້ຍ ເຈົ້າຊິຈ່າຍຂ້ອຍເທົ່ານີ້ເນາະ ເຈົ້າຈ່າຍມາໄດ້ສ່ຳນີ້ເນາະ ມັນກໍເຫຼືອສ່ຳນີ້ ມັນກໍບອກເຫຼືອໜີ້ເນາະ ເຮົາກໍຮູ້ໄດ້ເອງເນາະ ເນາະ ວິດີໂອນີ້ພໍດີເນາະ 41 ເນາະ ບໍ່ແມ່ນໃບເລກເດີ ອັນນີ້ເວົ້າ 4 ນາທີມັນເນາະ 41 ນາທີ ໂອເຄ.